ແລ່ນມາຮອດຈຸດນີ້ ລ້ຽວໄປທາງເບື້ອງກ້ຳຊ້າຍເບື້ອງຂ້າງນີ້ ພີ່ນ້ອງເອີຍ ຄືວ່າເຫັນເປັນແບບຄ້າຍໆພະທາດ ເປັນສິມ ຫຼືເປັນອັນໃດອັນໜຶ່ງພາຍໃນ ຄິດວ່າໜ້າຈະເປັນວັດເພິ່ນ ພີ່ນ້ອງເອີຍ. ດຽວເຮົາຈະເຂົ້າໄປເບິ່ງດູວ່າອັນນັ້ນດັ່ງກ່າວນີ້ເພິ່ນຊິເປັນອີ່ຫຍັງເນາະ ຊິເປັນພະທາດ ຫຼືວ່າເປັນສິມອັນໃດອັນໜຶ່ງຢູ່ທາງວັດ. ດຽວເຮົາຈະເຂົ້າໄປນຳໄປເບິ່ງເລີຍວ່າ ເຮົາລ້ຽວໄປໄກໆ ຢູ່ຫົນທາງພີ້ເນາະ ລ້ຽວເຫັນທາງເຂົ້າໄປນີ້ຈະຕ້ອງແລ່ນອ້ອມ ຕ້ອງແລ່ນອ້ອມໄປຕາມເສັ້ນທາງດຳນີ້ເນາະ ທາງຢາງນີ້ຊະກ່ອນ ຢູ່ໃນຂອບເຂດແຖວຫາດກ້ຽງ ພີ່ນ້ອງ ແຖວບ້ານຫາດກ້ຽງ ບ້ານໂພນຄໍ້ນີ້ແຫຼະ ຈຸດນີ້ເນາະ. ເຮົາຈະນຳໄປເບິ່ງວັດອີກວັດໜຶ່ງຢູ່ທາງບ້ານເພິ່ນ. ແຕ່ແລ່ນມາຮອດນີ້ຈະເປັນທາງແດງ ສັງເກດປ້າຍເພິ່ນຈະເປັນສີແດງໆໜ້ອຍໜຶ່ງ ພີ່ນ້ອງ. ຈະແລ່ນເຂົ້າໄປຕາມເສັ້ນທາງນີ້ເລີຍ. ມາເຖິງທາງດ້ານໜ້າ ອັນນີ້ເປັນປະຕູໂຄ້ງຂອງເພິ່ນ. ອັນນີ້ເພິ່ນບອກວ່າ ໄຂປະຕູແລ້ວ ກະລຸນາອັດພ້ອມແດ່. ດຽວເຮົາຈະຂໍອະນຸຍາດເພິ່ນເຂົ້າໄປຢ້ຽມຊົມພາຍໃນວັດເພິ່ນແປັບໜຶ່ງ. ທາງດ້ານໃນເພິ່ນກໍຂຽນຄືກັນເນາະ ໄຂແລ້ວກະລຸນາອັດແດ່ ຂອບໃຈ. ໂອ້ ພາຍໃນວັດເພິ່ນກໍເຕັມໄປດ້ວຍຕົ້ນໄມ້ ຮົ່ມລື່ນ. ຄ້າຍໆວ່າເພິ່ນກໍຍັງຢູ່ໃນລະຫວ່າງການບູລະນະເພີ່ມເຕີມໄປເລື້ອຍຢູ່ເນາະ ບໍ່ທັນໄດ້ສຳເລັດດີເທື່ອ. ພາຍໃນນັ້ນຈະເປັນຄືຈັ່ງໃດເນາະ ຄືແນວໃດເຮົາກໍບໍ່ແນ່ໃຈພີ່ນ້ອງ. ດຽວເຮົາຈະເຂົ້າໄປພາຍໃນ ເບິ່ງພາຍໃນຂອງເພິ່ນວ່າຈະມີອັນໃດແດ່. ງຽບສະຫງົບພີ່ນ້ອງ ພາຍໃນວັດເພິ່ນ. ສ່ວນດ້ານໜ້າທາງເຮືອນອາດຈະເປັນແບບສິມຫຼັງໃຫຍ່. ໂອ້ ແຕ່ວ່າເຮົາຈະເຂົ້າໄປເບິ່ງສະເພາະຈຸດນີ້ ທີ່ວ່າເຮົາຫຼຽວມາແຕ່ຫົນທາງ ຫຼຽວເຫັນຈອມຂອງເພິ່ນຫັ້ນເນາະ. ວ່າຈະຂຶ້ນຈະເຂົ້າໄປເບິ່ງໄດ້ບໍ່ນໍນີ້ເນາະ ເພາະວ່າເພິ່ນຍັງ ສັງເກດເຫັນເພິ່ນຍັງສ້ອມແປງບໍ່ທັນແລ້ວເທື່ອ. ດຽວຂໍອະນຸຍາດເຂົ້າໄປເບິ່ງກ່ອນແປັບໜຶ່ງ. ໂອ້ ຖືວ່າ ໂອ້ ເພິ່ນເຮັດເປັນປ່ອງລິບພຸ້ນເດີຫັ້ນ ແຜນການເພິ່ນ ເພິ່ນຈະເຮັດຊ່ອງລິບ. ສ່ວນຂັ້ນໄດເພິ່ນກໍຈະເປັນຂັ້ນໄດວຽນຂຶ້ນໄປຕາມເສົາກາງ. ບໍ່ເຫັນວ່າມີຜູ້ຄົນເນາະພາຍໃນວັດ ກໍຈະໄດ້ຖາມເພິ່ນວ່າສາມາດຂຶ້ນໄດ້ບໍ່. ເພິ່ນເຮັດຂັ້ນໄດວົນວຽນຂຶ້ນໄປນີ້ ຄິດວ່າໜ້າຈະຂຶ້ນໄດ້ມັ້ງ. ເພິ່ນເຮັດເປັນອັນເຊື່ອມແໜ້ນໜາຢູ່ ແລ້ວກໍເປັນປ່ອງຂຶ້ນໄປທາງດ້ານບົນ. ໜ້າສົນໃຈຢູ່ຊັ້ນບົນຫັ້ນແຫຼະ ເພິ່ນອາດຈະມີອີ່ຫຍັງອີກບໍ່ເນາະ ຢູ່ອີກຊັ້ນສອງຫັ້ນນະ ແລ້ວກໍຈະເຫັນວິວທາງດ້ານລຸ່ມສວຍງາມບໍ່ ແຕ່ວ່າກໍບໍ່ມີຄົນພໍຈະໄດ້ຖາມ ແຕ່ຄິດວ່າໜ້າຈະຂຶ້ນໄດ້ເນາະ ຖ້າຫາກວ່າຂຶ້ນບໍ່ໄດ້ນີ້ ເພິ່ນອາດຈະມີອັນແນວກັ້ນ ຮາວກັ້ນ ຫຼືວ່າຂຽນປ້າຍຫວງຫ້າມແບບຊີ້ເນາະ. ດຽວເຮົາຈະຂໍອະນຸຍາດຂຶ້ນໄປລອງເບິ່ງ. ຮູ້ສຶກວ່າກະແໜ້ນເດ້ພີ່ນ້ອງ ແໜ້ນດີຢູ່ ຄິດວ່າໜ້າຈະຂຶ້ນໄດ້. ດຽວເຮົາຈະລອງຂຶ້ນໄປເບິ່ງທາງດ້ານບົນອີກເທື່ອໜຶ່ງ. ເຮົາກໍໄດ້ຂໍອະນຸຍາດເຈົ້າທີ່ເຈົ້າຖານເພິ່ນແລ້ວພີ່ນ້ອງເອີຍ. ມາເຖິງຈຸດນີ້ເພິ່ນກໍຈະເປັນ ຂັ້ນໄດຂຶ້ນສູ່ຊັ້ນບົນ. ດຽວເຮົາຈະຂຶ້ນໄປຕາມຂັ້ນໄດນີ້ເລີຍເນາະ. ກະມີຄວາມຮູ້ສຶກວ່າແໜ້ນສຳລັບຂັ້ນໄດຂອງເພິ່ນ. ອາຈາ ໂປ້ໂຮມກ່ອນພີ່ນ້ອງ. ໂອ້ ດຽວເຮົາຂໍເບິ່ງລອບໆກ່ອນ ບໍ່ທັນໄດ້ກ້າຂຶ້ນ. ໂອ້ ເຕັມໄປດ້ວຍພະພຸດທະຮູບ ເພິ່ນເອົາຜ້າຫໍ່ໄວ້ຮອບບໍລິເວນເລີຍ. ດຽວເຮົາຂໍຂຶ້ນມາອີກກ່ອນ. ຂໍອະນຸຍາດເຈົ້າທີ່ເຈົ້າທານເພິ່ນ. ໂອ້ ພະພຸດທະຮູບ ເພິ່ນຍັງຮັກສາໄວ້ ເອົາຜ້າຄຸມໄວ້ຢູ່ເນາະ. ສາມ ສີ່ ຫ້າ ຫົກ ເຈັດ ເຈັດອົງ ແປດ ກັບອົງໃຫຍ່ນີ້ເນາະ ອົງຢູ່ເສົາກາງ. ທັງໝົດມີແປດອົງ. ສ່ວນດ້ານນີ້ຄືທີ່ວ່າເປັນຊ່ອງລິບຫັ້ນເນາະ ຊ່ອງລິບທີ່ວ່າອາດຈະເປັນລິບທີ່ວ່າລຳລຽງສົ່ງເຄື່ອງ ສົ່ງວັດຖຸຂຶ້ນມາກໍ່ສ້າງນັ້ນເອງ. ເອະ ບໍ່ແນ່ໃຈວ່າເພິ່ນຈະມີລະບຽງໃຫ້ຫຼຽວເບິ່ງອັນ ດຽວເບິ່ງກ່ອນ ມີບໍ່ທີ່ວ່າຫຼຽວເຫັນບັນຍາກາດຂອງເສັ້ນທາງທີ່ເຮົາເຫັນຫັ້ນບໍ່? ຮູ້ສຶກວ່າຈະຫຼົງທິດທາງແລ້ວພີ່ນ້ອງເອີຍ. ຢູ່ທາງດ້ານໃດເນາະທີ່ວ່າເຮົາຢູ່ຫົນທາງແລ້ວຫຼຽວເຫັນ? ດຽວເຮົາຍ່າງລອບໆເບິ່ງບໍລິເວນນີ້ກ່ອນ ວ່າຈະຢູ່ທາງດ້ານໃດ. ຈຸດນີ້ນີ້ເອງ ເຈີແລ້ວ. ຈຸດນີ້ແຫຼະທີ່ວ່າເຮົາຢູ່ຫົນທາງລົດແລ່ນມາແລ້ວເຮົາຈະຫຼຽວເຫັນ ທີ່ວ່າຢູ່ທາງຢາງ ທາງໃຫຍ່ຫັ້ນເນາະ. ປູ້ນ ລົດແລ່ນຢູ່ ທາງທີ່ເຮົາເຫັນ. ສຳລັບຫຼາຍທ່ານກາຍໄປກາຍມາ ເສັ້ນທາງນີ້ຈະລ້ຽວມາທາງດ້ານນີ້ກໍຈະເຫັນເລີຍເນາະ. ສ່ວນປາຍຈອມແຫຼມນີ້ຄິດວ່າໜ້າຈະຂຶ້ນບໍ່ໄດ້ ຄິດວ່າໜ້າຈະຂຶ້ນໄປບໍ່ໄດ້. ດຽວເຮົາເບິ່ງອີກເທື່ອໜຶ່ງ ເມື່ອກີ້ນີ້ຄືລືມເບິ່ງ. ເຈົ້າຢູ່ນີ້ຫວາ? ແມ່ນ. ເມື່ອກີ້ເຮົາກໍຊອກຫາຢູ່ວ່າ ຄິດວ່າບໍ່ມີຄົນຢູ່ພີ່ນ້ອງ ເພິ່ນມີຊ່າງຢູ່ທາງດ້ານບົນນັ້ນເອງ. ມີນາຍຊ່າງເພິ່ນກຳລັງເຮັດວຽກຢູ່ ບໍ່ແມ່ນວ່າເພິ່ນ ຄິດວ່າເພິ່ນບໍ່ເຮັດວຽກ. ເຮົາມາທຳອິດນັ້ນຄືວ່າງຽບໆຢູ່ຊັ້ນດອກ ທີແລກຫັ້ນ. ໂອ້ ເປັນລິບແບບສົ່ງເຄື່ອງ ສົ່ງອຸປະກອນກໍ່ສ້າງ. ຄິດວ່າບໍ່ມີຄົນຢູ່ ຢູ່ເທິງພຸ້ນ. ໂອ້ ຂຶ້ນມານີ້ ໄປໃສ? ກົດຂຶ້ນແມ່ ກົດຂຶ້ນແມ່. ຂຶ້ນໄປເທິງພຸ້ນຕິ? ດຽວ ກົດຂຶ້ນນຳ. ເອົ້າ ຂຶ້ນນຳແດ່ຊັ້ນນະ. ໄປ ໄປ. ພໍດີມາເຈີນາຍຊ່າງປະຈຳ ເອີ້ນອີ່ຫຍັງເກາະ? ເອີ້ນຫຍັງເກາະ? ພະທາດຫວາ? ພະທາດ ພະທາດ. ເອີ້ນພະທາດເນາະ. ໂອ້ ຄິດວ່າເພິ່ນບໍ່ໄດ້ ສະແດງວ່າເພິ່ນກໍຍັງເຮັດວຽກຢູ່ຊຸມື້ວ່າໃດ. ໂອ້ ມາຢູ່ຜູ້ດຽວບໍ່ກ້າຂຶ້ນເດ້ນີ້ນະ. ເພິ່ນມາທ່ຽວ ເພິ່ນມາຊົມ. ໂອ້ ຢູ່ທາງດ້ານບົນເປັນຈັ່ງຊີ້ພີ່ນ້ອງ ມີພະພຸດທະຮູບ. ເອົາກິນເລີຍ ຂອບໃຈ. ແລ້ວຈັ່ງໃດຄ່ອຍຢູ່ ຄືວ່າຢູ່ງຽບແທ້ຊັ້ນດອກ ມາທຳອິດບໍ່ເຫັນມີໃຜ. ຊ່າງລາຍ ໂອ້ ວິທີເກັບດອກ ເກັບລາຍ. ມາທ່ຽວຊົມ ເພາະວ່າເຫັນຢູ່ຫົນທາງ ເຮົາຫຼຽວຢູ່ຫົນທາງເຫັນກໍເລີຍມາຂໍເບິ່ງວ່າເພິ່ນເຮັດອັນໃດຫັ້ນນະ. ກໍທຳມະດາ. ໂອ້ ຂຶ້ນມາທາງດ້ານບົນແຮ່ງເຫັນວິວຫຼາຍພີ່ນ້ອງ. ດຽວເຮົາໃຫ້ຊົມພາບບັນຍາກາດຢູ່ທາງດ້ານບົນອີກເທື່ອໜຶ່ງ. ທາງໃຫຍ່ເນາະ ທາງຢ່າງທີ່ເຮົາຂີ່ລົດກາຍໄປກາຍມາທີ່ຫຼຽວເຫັນ ຢູ່ທາງດ້ານນັ້ນເອງ. ສ່ວນເສັ້ນທາງທີ່ແລ່ນໄປທາງນີ້ກໍແມ່ນທາງໄປທາງບ້ານເກີນເນາະ. ຢູ່ໃນລະຫວ່າງການ ເພິ່ນເກັບລາຍວ່າຊັ້ນເດ ຊ່າງເກັບລາຍ. ດຽວເຮົາຍ່າງໄປລອບໆ ຮູ້ສຶກວ່າຊັ້ນນີ້ຈະເປັນຊັ້ນສູງສຸດ. ຍັງຂຶ້ນໄດ້ອີກບໍ່? ມີອີກບໍ່ຊັ້ນໜຶ່ງ? ໝົດແຕ່ຊັ້ນນີ້ເນາະ. ຄືເຫັນປ່ອງຢູ່ຊັ້ນດອກ. ເພິ່ນອາດຈະເປັນປ່ອງທີ່ວ່າເຊີວິດ ປ່ອງທີ່ວ່າຄອຍສ້ອມແປງຫັ້ນນະ ເວລາເພິ່ນສ້ອມແປງຂຶ້ນທາງຫຼັງຄາ. ສ່ວນລະບຽງ ຮູ້ສຶກວ່າເພິ່ນຈະສຳເລັດເນາະ ລະບຽງຈະລ້ອມລອບດ້ວຍລັກສະນະນີ້. ກະບໍ່ມີຫຼາຍ ຫຼາຍລາຍ ຫຼາຍແບບ ແຕ່ເຮົານີ້ບໍ່ເຂົ້າໃຈດອກ ເພາະວ່າງານສິລະປະຂອງເພິ່ນ ອັນນີ້ກໍລ້ວນແລ້ວແຕ່ເປັນງານສິລະປະ. ໂອ້ ສວຍງາມເດ້ພີ່ນ້ອງ. ຖ້າຫາກວ່າເຮົາບໍ່ເຂົ້າມາກໍຈະບໍ່ເຫັນ ແຕ່ວ່າເພິ່ນກໍຢູ່ໃນລະຫວ່າງການບູລະນະສ້ອມແຊມເພີ່ມເຕີມໄປເລື້ອຍ. ທາງດ້ານໜ້າກໍຈະແມ່ນສິມນະພີ່ນ້ອງ. ໂອ້ ສູງເລີຍເນາະ ຍາວໃຫຍ່ ວິວທົ່ງໄຮ່ທົ່ງນາກໍເຫັນໝົດເລີຍສຳລັບຈຸດນີ້. ສວຍງາມ. ເພິ່ນວ່າອັນພະທາດວ່າຊັ້ນເດ ແຕ່ວ່າກໍພະທາດຫຍັງກໍຍັງບໍ່ແນ່ໃຈ ມີແຕ່ວ່າພະທາດ. ເພິ່ນກຳລັງເຮັດລາຍງານສິລະປະທີ່ໃຊ້ຝີມືບໍ່ທຳມະດາ ເປັນຄ້າຍໆເປັນວົງວຽນ ວົງວຽນກົງກຽນອັນໃດອັນໜຶ່ງ. ນອກເໜືອຈາກນັ້ນແລ້ວ ເພິ່ນກໍຈະມີແທ່ນສຳລັບຮອງຮັບພະພຸດທະຮູບເນາະ. ເພິ່ນມີຂຽນຢູ່ນີ້ ພະທີປັງກອນພຸດທະເຈົ້າ. ສີເຫຼືອງທອງສວຍອາລາມ ເຫຼືອງອາລາມ ແລະ ສີທອງ. ຢູ່ທາງດ້ານບົນນີ້ກໍຈະມີ ສີ່ ຫ້າ ຫົກ ເຈັດ ແປດ ມີແປດອົງຄືກັນ. ສຳລັບຢູ່ທາງດ້ານບົນນີ້ກໍຄືກັນເນາະ ມີແປດອົງ. ສຳລັບເພດານເພິ່ນກໍຍັງຢູ່ໃນລະຫວ່າງການຂັດໄປນຳເນາະ ແຕ້ມສີໄປ ລອງພື້ນໄປ. ບັນຍາກາດດີພີ່ນ້ອງ ຊ່ວງທ້າຍເດືອນ 6 ປີ 2025 ວັດຂຸນຈຽນພີ່ນ້ອງ ຂຶ້ນຢູ່ກັບບ້ານໂພນຄໍ້ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ແຫຼະ ສຳລັບວັດເພິ່ນເນາະ. ເອົາ ດຽວເຮົາມາຂຶ້ນລິບນຳກັນ ເຖິງເວລາຕ້ອງໄດ້ລົງແລ້ວ. ທາງຊ່າງເພິ່ນຈະເປັນຜູ້ນຳສົ່ງລົງ. ໂອ້ ແບບນຸ້ມນວນເລີຍ. ໂອເຄເດີ ຂອບໃຈເດີ. ຄັບຜົມ. ໂອເຄ ໂອເຄ. ທີມງານກໍ່ສ້າງເພິ່ນໃຈດີ ເພິ່ນໃຈດີໃຫ້ບໍລິການລິບ. ຄິດວ່າໃຊ້ບໍ່ໄດ້ ທີແລກເຮົາເຫັນ ກໍຖືວ່າສະດວກອີກຢ່າງໜຶ່ງ. ຮູ້ສຶກວ່າຈະລົງລວມໆທາງຍອດເທົ່າໃດເນາະ ດຽວເຮົາຈະຖາມເພິ່ນອີກເທື່ອໜຶ່ງກ່ອນ ຄວາມສູງ. ອັນໂຕນີ້ເປັນຂັ້ນໄດທີ່ວ່າເຮົາຍ່າງຂຶ້ນໄປຕຳອິດຫັ້ນເນາະ ທີແລກຫັ້ນ. ເຮົາຈະລົງໄປແລ້ວກໍຈັ່ງຊິເບິ່ງລິບຂອງເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ. ໂອ້ ກະແໜ້ນດີຂອງລາວຢູ່ເດ້ ລີບນະ. ລີບສຳລັບສົ່ງວັດຖຸ ເວົ້າງ່າຍໆເນາະ ເພິ່ນສຳລັບສົ່ງວັດຖຸຂຶ້ນໄປທຳການກໍ່ສ້າງທາງດ້ານສູງສຸດນັ້ນເອງ. ຮຽບຮ້ອຍເນາະ ດຽວເຮົາຈະຍ່າງອອກໄປເບິ່ງພາຍໃນຮອບໆບໍລິເວນທາງດ້ານນອກອີກເທື່ອໜຶ່ງ. ເຮົາຫຼຽວເບິ່ງຈັ່ງຊີ້ນີ້ກໍບໍ່ແມ່ນຕ່ຳເດ້ພີ່ນ້ອງ ເມື່ອກີ້ຖາມເພິ່ນວ່າ 35 ແມັດວ່າຊັ້ນເດ້ ຄວາມສູງແຕ່ນີ້ຮອດຊັ້ນບົນທີ່ເຮົາຂຶ້ນໄປຫັ້ນ ຊັ້ນທີສອງເນາະ ທີ່ເຮົາຂຶ້ນໄປ ຊັ້ນໜຶ່ງ ແລ້ວກໍຊັ້ນສອງ ຄວາມສູງກໍ 35 ແມັດ ປະມານນັ້ນເພິ່ນວ່າ. ໃນເບື້ອງຕົ້ນເພິ່ນກໍວ່າເປັນອົງພະທາດ ຕໍ່ໜ້າເພິ່ນຈະເປັນຊື່ວ່າຈັ່ງໃດກໍຍັງບໍ່ທັນໄດ້ຮູ້ວ່າຊັ້ນເດ້ ເພາະວ່າຢູ່ໃນລະຫວ່າງການບູລະນະສ້ອມແປງບໍ່ທັນແລ້ວ. ສຳລັບຄລິບວິດີໂອນີ້ເຮົາກໍຈະຈົບໄປກັບບັນຍາກາດຂອງພະທາດນີ້ແຫຼະພີ່ນ້ອງເອີຍ. ເພິ່ນວ່າອົງພະທາດໃຫຍ່ ກໍຂໍຂອບໃຈໃຫ້ຢູ່ດີມີແຮງທຸກທ່ານທີ່ເຂົ້າມາຮັບຊົມຄລິບວິດີໂອນີ້ເນາະພີ່ນ້ອງເອີຍ. ວັດນາຄຸ້ມຂຽນວ່າຊັ້ນເດ້ ຂຶ້ນຢູ່ກັບບ້ານໂພນຄໍ້ ເມືອງໄຊທານີ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ກະຂໍຂອບໃຈອີກເທື່ອໜຶ່ງສຳລັບທຸກທ່ານທີ່ເຂົ້າມາຮັບຊົມ. ເອົາໄວ້ເຈີກັນໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.